ສະບາຍດີ, ວິດີໂອນີ້ຈະມາຊວນບຳລຸງສະໝອງ, ບຳລຸງສາຍຕາ, ບຳລຸງແຂ້ວ ແລະກະກະດູກໃຫ້ແຂງແຮງ, ພ້ອມດ້ວຍບຳລຸງລະບົບປະສາດ ຈາກອາຫານທີ່ເປັນອາຫານພື້ນບ້ານ ລາຄາປະຢັດທຳມະດາ, ປານ້ຳຈືດ, ປາຈາກຫ້ວຍ, ຈາກນາ ຫຼືຈາກນ້ຳຂອງທຳມະດາ ກະມີກົດໂອເມກາ 3 ຫຼືກົດໄຂມັນບໍ່ອີ່ມໂຕ ທີ່ຊ່ວຍໃນການບຳລຸງສະໝອງ ແລະກະບຳລຸງສາຍຕາຄືກັນ. ບໍ່ແມ່ນແຕ່ປານ້ຳເຄັມທີ່ມີລາຄາແພງເນາະ, ປານ້ຳຈືດເຮົາທຳມະດາກະມີຄືກັນ, ໂດຍສະເພາະໃນປາດຸກ, ປາສະຫວາຍ ແລະກະປາຄໍ່. ສ່ວນໃນປາຂາວນີ້ກະຈະມີກົດໄຂມັນຊະນິດໜຶ່ງທີ່ມີຄວາມຈຳເປັນໃນການກະຕຸ້ນການເຮັດວຽກຂອງລະບົບປະສາດ, ຊ່ວຍປັບປຸງການເຮັດວຽກຂອງລະບົບປະສາດ ແລະກະຍັງມີແຄວຊຽມສູງທີ່ຊ່ວຍໃນການບຳລຸງກະດູກ ແລະກະແຂ້ວໃຫ້ແຂງແຮງເນາະ. ແລ້ວເປັນແຫຼ່ງໂປຣຕີນທີ່ມີລາຄາຖືກຫຼາຍ, ເຄີຍໄດ້ເວົ້າໄປແລ້ວໃນຄລິບກ່ອນໆເນາະ, ທີ່ມີຄວາມຈຳເປັນຕໍ່ຮ່າງກາຍຂອງຄົນເຮົາ ທີ່ມີລາຄາປະຢັດ, ບໍ່ວ່າຈະເປັນຜູ້ນ້ອຍ, ຜູ້ອາຍຸກາງເຂົ້າມາ ຫຼືຜູ້ອາຍຸແກ່ແລ້ວ ກໍມີຄວາມຈຳເປັນທີ່ຈະຕ້ອງໄດ້ຮັບໂປຣຕີນຊະນິດນີ້ເນາະ. ບໍ່ຈຳເປັນຕ້ອງຫາແນວລາຄາແພງມາກິນ, ສ່ຳເສດຖະກິດທີ່ເຮົາມີນີ້ກະເຮັດໃຫ້ໄດ້ປະໂຫຍດຈາກໂພຊະນາການດີໆໄດ້ຄືກັນ. ແຊບ! ແກງປາໃສ່ໜໍ່ໄມ້ສົ້ມ ຫຼືປີ້ງໂອບເກືອຄັກໆ ກະແຊບຄືກັນ.